ເຈົ້າ ສະບາຍດີເນາະ. ສຳລັບທ່ານໃດທີ່ມີບັນຫາເລື່ອງກົດໄຫຼຍ້ອນ, ມີບັນຫາເລື່ອງກະເພາະອັກເສບ, ມີບັນຫາເລື່ອງລຳໄສ້ເນາະ ແລະ ກະເພາະປະສາດເນາະ. ສຳລັບຫຼາຍໆຄົນອາດຈະບໍ່ເຄີຍຍິນ, ອາດຈະບໍ່ເຄີຍຮູ້ເນາະ ວ່າກະເພາະປະສາດເປັນແບບໃດເນາະ, ແຕ່ຄົນທີ່ເປັນໜ້າຈະຮູ້ດີເນາະ. ມື້ນີ້ໃຈເອງຈະມາອະທິບາຍເນາະ ເລື່ອງພະຍາດ ແຕ່ລະພະຍາດອາການມັນເປັນແບບໃດເນາະ. ກະເພາະປະສາດມັນມີອາການແບບໃດ, ກົດໄຫຼຍ້ອນມີອາການແບບໃດ ແລະ ກະເພາະອັກເສບມັນເປັນແບບໃດເນາະ. ກົດໄຫຼຍ້ອນຈະມີອາການເນາະ ອືດທ້ອງແໜ້ນທ້ອງ, ເວລາກິນອາຫານໄປກໍຈຸກສຽບ ອືດຂຶ້ນມາຄໍແບບນີ້ເນາະ, ຄືມີຫຍັງຄາຄໍຈະລໍຢູ່ ຂີ້ກະເທີກກະໜຽວແບບນີ້ເນາະ. ເວລານອນກາງຄືນມັນກໍຈະຂຶ້ນມາຕະຫຼອດ ຂຶ້ນມາຄໍນີ້ແຫຼະ, ຈະເອືອບອອກແບບສົ້ມໆບໍ່ແບບນີ້ເນາະ ນີ້ນະ, ສຳລັບຄົນໃດທີ່ມີບັນຫາເລື່ອງກົດໄຫຼຍ້ອນເນາະ ນີ້ນະ. ແລ້ວກະເພາະອັກເສບເນາະ ອາດຈະມີອາການແສບຮ້ອນເນາະ ເວລາເຮົາກິນອາຫານເຜັດບໍ່ ອາຫານເຜັດເຄັມ ເປັນປະເພດສົ້ມຕຳບໍ່ ອາຫານປະເພດຊີ້ນບໍ່ ຊີ້ນງົວ ຊີ້ນຄວາຍບໍ່ ແບບນີ້ ອາຫານປະເພດອາຫານແຫ້ງແບບນີ້ນະ. ເວລາກິນໄປແລ້ວມັນຈະແສບຮ້ອນແບບນີ້ນະ, ເຈັບຈຸກບໍ່ແບບນີ້ເນາະ ແສບຮ້ອນລຳໄສ້ແບບນີ້ເນາະ. ແລ້ວສຳລັບທ່ານໃດທີ່ມີບັນຫາເລື່ອງລຳໄສ້ເນາະ ບໍ່ວ່າຈະເປັນລຳໄສ້ອ່ອນ ບໍ່ວ່າຈະເປັນລຳໄສ້ແກ່ເນາະ ເນີ້ຍ ຈະມີບັນຫາເລື່ອງຖ່າຍຍາກ ຖ່າຍແຂງເນາະ ເນີ້ຍ ບາງຄົນກະຖ່າຍທ້ອງຜຸກເລີຍເນາະ. ຄົນທີ່ຖ່າຍຍາກຖ່າຍແຂງບອກເລີຍວ່າຄ່ອນຂ້າງທໍລະມານເນາະ ເນີ້ຍ ໂລນໆ ຖ່າຍເທື່ອໜຶ່ງ ສອງສາມມື້ຖ່າຍເທື່ອໜຶ່ງບໍ່ ແບບຖ່າຍກະເປັນຖ່າຍຄືກ້ອນຂີ້ແບ້ແບບນີ້ເນາະ. ແລ້ວກະເພາະປະສາດຈະມີອາການຄ້າຍໆຄືກະເພາະທົ່ວໄປເນາະ ຄືກັນເລີຍ. ມັນຈະມີຈຸດແຕກຕ່າງຢູ່ໜ້ອຍໜຶ່ງເນາະ ເນີ້ຍ ເວລາເຮົາກິນອາຫານບໍ່ ມັນຈະຮູ້ສຶກວ່າແໜ້ນໆ ຈຸກ ແລ້ວມັນຈະແສບຮ້ອນອອກແອວເລີຍເນາະ, ເຈັບແສບຂຶ້ນມາຕາມກະດູກສັນຫຼັງ ເຈັບຂຶ້ນມາກ້ານຄໍແບບນີ້ເນາະ ນີ້ນະ. ມັກຈະເຈັບເກົາເຈັບຫົວແບບນີ້ນະ, ເຈັບຫົວແລ້ວກໍນອນບໍ່ຄ່ອຍຫຼັບເນາະ ມຶນຕາມຕີນຕາມມື. ເວລາຢາກກິນເຂົ້າກໍເມື່ອຍສັ່ນ ອາລົມເສຍງ່າຍ ຫງຸດຫງິດງ່າຍເນາະ ນີ້ນະ. ນີ້ຄືອາການຂອງຄົນທີ່ເປັນກະເພາະປະສາດເນາະ. ສຳລັບຄົນໃດທີ່ເປັນກະເພາະປະສາດ ເນື່ອງຈາກເປັນກະເພາະອັກເສບເຮື້ອຮັງມາຫຼາຍປີຫຼາຍປີ ອາດຈະເຄີຍກິນຢາມາຫຼາຍແລ້ວ ເຄີຍປົວມາຫຼາຍແລ້ວ ຮັກສາມາຫຼາຍແລ້ວເນາະ, ປົວດີ ເຊົາກິນຢາແລ້ວກໍກັບມາເປັນອີກ, ປົວດີ ເຊົາກິນຢາແລ້ວກໍກັບມາເປັນອີກ, ເປັນເຮື້ອຮັງ ເຮື້ອຮັງ ເຮື້ອຮັງມາຫຼາຍໆປີ ແລ້ວຈຶ່ງເປັນເນາະ ເລື່ອງກະເພາະປະສາດເນາະ. ຄົນທີ່ເປັນພະຍາດນີ້ເນາະ ບອກເລີຍວ່າ ອົດອາຫານ ຂ້າມອາຫານມາຫຼາຍແລ້ວ ກໍບໍ່ດີເນາະ, ຢາກກິນອາຫານໃຫ້ໄດ້ດັ່ງໃຈກໍບໍ່ໄດ້ກິນເນາະ. ອາຫານທີ່ຢາກກິນເນາະ ທີ່ເປັນຕາຢາກ ເປັນຕາແຊບໆເນາະ ເນີ້ຍ ກໍໄດ້ທຳໃຈ ອົດໃຈແບບນີ້ເນາະ ນີ້ ຖ້າກິນໄປກໍທໍລະມານຕົວເອງແບບນີ້ເນາະ ນີ້ນະ. ສຳລັບທ່ານໃດທີ່ວ່າຢາກປົວດີແລ້ວ ຢາກກັບມາກິນອາຫານໄດ້ເປັນປົກກະຕິ ຄືຄົນທົ່ວໆໄປເຂົາເຈົ້າກິນເນາະ ວັນນີ້ໃຈເອງມີເຊີນິຕິນເນາະ ທີ່ວ່າຈະປິ່ນປົວພະຍາດເຫຼົ່ານີ້ໄດ້ເນາະ ນີ້ນະ. ສິນຄ້ານີ້ນຳເຂົ້າມາແຕ່ອາເມລິກາເນາະ ນີ້ນະ, ບອກໄດ້ເລີຍວ່າຜ່ານ ອຢ ລະດັບໂລກເນາະ ນີ້ນະ, ຜ່ານການກວດກາ ຜ່ານການວິໄຈລະດັບໂລກເລີຍເນາະ, ອຢ ລາວກໍຜ່ານແລ້ວເນາະ ນີ້ນະ. ສິນຄ້ານີ້ກ່ອນທີ່ເຂົ້າມາລາວໄດ້ ກໍເປັນທ່ານໝໍ ເປັນດັອກເຕີນີ້ແຫຼະນຳເຂົ້າມາເນາະ ນີ້ນະ. ເລື່ອງຄວາມມາດຕະຖານນີ້ບອກໄດ້ເລີຍວ່າໃຫ້ໝັ້ນໃຈໂລດເນາະ ນີ້ນະ, ເລື່ອງຄວາມປອດໄພນີ້ຫາຍຫ່ວງເລີຍເນາະ. ຊຸດທີ່ດູແລເລື່ອງລະບົບທາງເດີນອາຫານ ບໍ່ວ່າຈະເປັນກະເພາະ ບໍ່ວ່າຈະເປັນກົດໄຫຼຍ້ອນ ບໍ່ວ່າຈະເປັນກະເພາະອັກເສບ ບໍ່ວ່າຈະເປັນກະເພາະປະສາດເນາະ ຢູ່ໃນສີ່ກ່ອງນີ້ເລີຍເນາະ. ໃນແຕ່ລະກ່ອງມີສັບພະຄຸນແຕກຕ່າງກັນ ດູແລແຕ່ລະລະບົບ ແຕ່ລະບົບແຕກຕ່າງກັນເນາະ. ສຳລັບຕົວເປັນຮາກຕົວນີ້ຈະດູແລເລື່ອງອາການອືດທ້ອງແໜ້ນທ້ອງ. ສຳລັບຄົນໃດທີ່ວ່າມີບັນຫາເລື່ອງກົດໄຫຼຍ້ອນບໍ່ ແບບນີ້ວ່າກິນອາຫານລົງໄປແລ້ວອືດ ຍ້ອນຂຶ້ນມາຄໍ ເວລານອນກາງຄືນກະເອືອມແບບສົ້ມໆບໍ່ ມີກິ່ນປາກບໍ່ ແບບນີ້ເນາະ. ຊ່ວຍກຳຈັດແບັກທີເຣຍໃນລຳໄສ້ເນາະ. ແລ້ວບິດກາດຈະມີໜ້າທີ່ໃນການຂັບທາດເບື່ອອອກຈາກຕັບ ລ້າງສານພິດສານເຄມີ ຊ່ວຍປັບລະບົບຂັບຖ່າຍໃຫ້ຖ່າຍງ່າຍ ຖ່າຍສະດວກ ບໍ່ແມ່ນວ່າຖ່າຍຈວກເນາະ ບໍ່ແມ່ນເນາະ. ສຳລັບຄົນໃດທີ່ວ່າຖ່າຍຈວກ ກະຊ່ວຍໄດ້ຄືກັນ ມັນຈະຊ່ວຍກຳຈັດແບັກທີເຣຍໃນລຳໄສ້ພ້ອມເນາະ ຕົວບິດກາດນີ້ນະ. ແລ້ວຕົວເຊີນິຕັນ ສຳຄັນເລີຍຕົວນີ້ເນາະ ຈະດູແລເລື່ອງບາດແຜໃນກະເພາະເນາະ ນີ້ນະ. ດູແລເລື່ອງອັກເສບພາຍໃນ ວ່າຈະຢູ່ຊ່ອງໃດກະຊ່າງ ຕັ້ງແຕ່ຮູຄໍຈົນຮອດຮູທະວານເລີຍ ມັນຈະດູແລເລື່ອງອັກເສບເນາະ. ດູແລເລື່ອງລະບົບປະສາດທີ່ມີອາການເຈັບແສບ ສອດອອກກາງຫຼັງ ເຈັບຂຶ້ນມາງ່ອນ ເຈັບຂຶ້ນມາກ້ານຄໍ ແບບນີ້ເນາະ. ສຳລັບຄົນໃດທີ່ມີບັນຫາເລື່ອງຫຼົງໆລືມໆ ມັກເຈັບຫົວ ນອນບໍ່ຄ່ອຍຫຼັບເນາະ ເຮົາຈະເພີ່ມໂຕນີ້ເຂົ້າໄປເນາະ ໂພລີແທັບ. ໂຕນີ້ມັນຈະຊ່ວຍບຳລຸງສະໝອງ ບຳລຸງເລື່ອງສາຍຕາເນາະ ຈະຊ່ວຍຟື້ນຟູຄວາມຊົງຈຳໃຫ້ເຮົາເນາະນະ. ສຳລັບຄົນໃດທີ່ມີບັນຫາເລື່ອງຫຼົງໆລືມໆ ບໍ່ ອັນນີ້ນະ ສຳລັບຄົນໃດທີ່ມີບັນຫາເລື່ອງກະເພາະປະສາດນັ້ນເອງເນາະ. ສຳລັບຄົນໃດທີ່ວ່າມີບັນຫາຄືໃຈເວົ້າມາເນາະ ຢາກປຶກສາ ຢາກຮູ້ເລື່ອງອາຫານການກິນຄວນຄຳປະເພດໃດແດ່ ໂທມາປຶກສາໄດ້ເລີຍເນາະ. ໃຈຍິນດີໃຫ້ຄຳປຶກສາ ຊື້ບໍ່ຊື້ບໍ່ວ່າກັນ ໂທມາປຶກສາກັນກ່ອນເນາະ. ໃຈຈະໄດ້ຮູ້ວ່າອາການຂອງແຕ່ລະຄົນຄວນກິນສ່ຳໃດເນາະ. ແນະນຳໂທມາປຶກສາເລີຍເນາະ.